ແລ້ວພີ່ນ້ອງເອີຍ ໄປຕໍ່ບໍ່ໄດ້ແລ້ວ. ຖ້າວ່າເປັນລົດໄທຊິງນີ້ ເຂົາເຈົ້າວ່າຂ້າມໄປຢູ່. ລົດຈັກນີ້ເຮົາຕ້ອງໃຊ້ແພໄປພີ່ນ້ອງເອີຍ ໃຊ້ແພ ຫຼືວ່າໃຊ້ເຮືອຂ້າມໄປ. ບ່າວໂຕ້ມາຄົນດຽວພີ່ນ້ອງເອີຍ ບໍ່ກ້າຂ້າມໄປ ມາຄົນດຽວ. ອີກຢ່າງກະນ້ຳມັນກໍໃຫຍ່ແດ່ພີ່ນ້ອງເອີຍ ເຮົາຂ້າມໄປທາງນັ້ນ ເຮົາກໍຕ້ອງໃຊ້ງົບພີ່ນ້ອງເອີຍ ໃຊ້ທຶນ ເພື່ອຕໍ່ການເດີນທາງ ຕ້ອງໃຊ້ແພ ເຮົາຕ້ອງຈ້າງເຂົາເຈົ້າ ຄົນທາງບ້ານ ປະຊາຊົນທາງບ້ານນີ້ກໍເອົາຂ້າມໃຫ້ ເອົາຂ້າມໄປໃຫ້. ຄັນໜຶ່ງນີ້ ສະໄໝອີ່ພໍ່ເຂົາເຈົ້າເອົາຂ້າມນີ້ 20 ປາຍພັນພີ່ນ້ອງເອີຍ ແຕ່ວ່າດຽວນີ້ປະມານ 50 ໜ້າຈະໄດ້ຢູ່. ນ້ຳປຸຍກໍປະມານນີ້ເລີຍ. ບັນຍາກາດທຳມະຊາດທາງນີ້ຄັກກະເລີຍເດີພີ່ນ້ອງເອີຍ. ຜາທີ່ເຮົາຢູ່ພຸ້ນແນມມາໄກໆ ກໍແມ່ນຜາຕົວນີ້ເດີພີ່ນ້ອງເອີຍ ຜາຕົວນີ້ເລີຍ ຜາທີ່ເຮົາຢູ່ບ້ານວັງບົງແນມມາ ທີ່ວ່າບ່າວໂຕ້ວ່າຊິພາພີ່ນ້ອງມາຫາ ກໍແມ່ນຜາຕົວນີ້ ມາຮອດແລ້ວເດີພີ່ນ້ອງເອີຍ ມາຮອດກັນແລ້ວ. ດຽວນີ້ນະ ບ່າວໂຕ້ກໍກຳລັງຕຽມຕົວເດີນທາງໄປຕໍ່ທີ່ບ້ານແກ້ວພີ່ນ້ອງເອີຍ ກໍໃກ້ຊິຮອດແລ້ວ ກໍອີກບໍ່ໄກ ປະມານ 10 ນາທີກໍຊິຮອດບ້ານແກ້ວກັນແລ້ວ. ໂອ້ ຂ້າມໄດ້ຢູ່ບໍ່? ໂອ້ ລົດຕິດເດ້. ໂອ້ ແຖວນີ້ ແຕ່ກ່ອນເຮັດໄຮ່ ແຕ່ວ່າດຽວນີ້ເຫັນມີປ້າຍຕິດວ່າເປັນປ່າສະຫງວນ ພີ່ນ້ອງເອີຍ ກໍເລີຍບໍ່ເຫັນເປັນໄຮ່ແລ້ວ. ບ້ານແກ້ວນີ້ເລີຍ ຫຍ້າຫົກເລີຍພີ່ນ້ອງເນາະ ກໍເລີຍດຶງຫຍ້າອອກໜ້ອຍໜຶ່ງ. ຍິນດີຕ້ອນຮັບສູ່ບ້ານແກ້ວນີ້ເລີຍ. ບ້ານແກ້ວ ຜາຢູ່ທາງນັ້ນ ຕອນທີ່ບ່າວໂຕ້ພາພີ່ນ້ອງໄປເກາະຖ້ຳກໍຢູ່ແຖວນັ້ນນັ້ນເລີຍ. ນ້ຳຕົວນີ້ກໍເຂົ້າຮູຢູ່ນີ້ແຫຼະພີ່ນ້ອງເອີຍ ລົງໄປໜ້ອຍໜຶ່ງກໍເຂົ້າຮູແລ້ວ. ຕໍ່ ບ່ອນເຂົ້າຮູກໍຄືຕອນທີ່ບ່າວໂຕ້ກັບອ້າຍເພີນພາພີ່ນ້ອງໄປເບິ່ງນຳກັນນັ້ນເອງພີ່ນ້ອງເອີຍ. ໄປພີ່ນ້ອງ ດຽວເຮົາຈະເດີນທາງໄປຕໍ່ກັນເລີຍເດີພີ່ນ້ອງເອີຍ ໄປຕໍ່ທີ່ບ້ານແກ້ວກັນເລີຍ ວ່າຊິໄປໄດ້ຮອດຫຼືບໍ່ພີ່ນ້ອງເອີຍ. ຕອນທ່ຽງຊ່ວຍກັນແລ້ວ. ຜາທີ່ເຮົາຢູ່ພຸ້ນແນມມາໄກໆ ກໍແມ່ນຜາຕົວນີ້ເດີພີ່ນ້ອງເອີຍ ຜາຕົວນີ້ເລີຍ ຜາທີ່ເຮົາຢູ່ບ້ານວັງບົງແນມມາ ທີ່ວ່າບ່າວໂຕ້ວ່າຊິພາພີ່ນ້ອງມາຫາ ກໍແມ່ນຜາຕົວນີ້ ມາຮອດແລ້ວເດີພີ່ນ້ອງເອີຍ ມາຮອດກັນແລ້ວ. ດຽວນີ້ນະ ບ່າວໂຕ້ກໍກຳລັງຕຽມຕົວເດີນທາງໄປຕໍ່ທີ່ບ້ານແກ້ວພີ່ນ້ອງເອີຍ ກໍໃກ້ຊິຮອດແລ້ວ ກໍອີກບໍ່ໄກ ປະມານ 10 ນາທີກໍຊິຮອດບ້ານແກ້ວກັນແລ້ວ. ໂອ້ ບ່ອນນີ້ເຂົາເຈົ້າບໍ່ໄດ້ເຮັດສະພານ. ເຮີ້ຍ ມັນກວ້າງຢູ່ ມັນກໍໜ້າຈະໄດ້ຢູ່ຕົວນີ້. ເຮີ້ຍ ມັນກວ້າງແລ້ວ ເວລາຝົນຕົກມັນມາແລ້ວ ມັນກໍໜ້າຈະບໍ່ຄ່ອຍໃຫຍ່ເທົ່າປານໃດ. ໂອ້ ຂ້າມໄດ້ຢູ່ບໍ່? ໂອ້ ລົດຕິດເດ້. ໂອ້ ແຖວນີ້ ແຕ່ກ່ອນເຮັດໄຮ່ ແຕ່ວ່າດຽວນີ້ເຫັນມີປ້າຍຕິດວ່າເປັນປ່າສະຫງວນ ພີ່ນ້ອງເອີຍ ກໍເລີຍບໍ່ເຫັນເປັນໄຮ່ດອກ. ຽວແລ້ວ. ນ້ຳພຸອີກແລ້ວຕົວນີ້. ບ້ານແກ້ວ ປາຍບ້ານຢູ່ພີ້. ດຽວບ່າວໂຕຊິພາພີ່ນ້ອງເຂົ້າໄປເບິ່ງໃກ້ໆກັນກ່ອນ. ໂອ້ ປາຍບ້ານນີ້ຮົກແລ້ວ ເບິ່ງບໍ່ເຫັນລະຕິພີ່ນ້ອງເອີຍ. ໂອ້ໂຫ ນີ້ ບ້ານແກ້ວນີ້ເລີຍ ຫຍ້າຮົກເລີຍພີ່ນ້ອງນະ ກໍເລີຍດຶງຫຍ້າອອກໜ້ອຍໜຶ່ງ. ຍິນດີຕ້ອນຮັບສູ່ບ້ານແກ້ວນີ້ເລີຍ. ບ້ານແກ້ວ ຜາຢູ່ທາງນັ້ນ ຕອນທີ່ບ່າວໂຕພາພີ່ນ້ອງໄປເຄາະຖ້ຳກໍຢູ່ແຖວນັ້ນນັ້ນເລີຍ. ຢູ່ບ້ານແກ້ວບ່າວໂຕກໍມີໝູ່ສອງສາມຄົນພີ່ນ້ອງເອີຍ ແຕ່ວ່າເຂົາເຈົ້າໜ້າຈະບໍ່ໄດ້ຢູ່ບ້ານ ພໍຮູ້ຈັກພີ່ນ້ອງເອີຍ. ບັນຍາກາດທຳມະຊາດທາງນີ້ຄັກກະເລີຍເດີພີ່ນ້ອງເອີຍ. ໂອ້ໂຫ ນ້ຳປຸຍ ໄປຕໍ່ທາງຫ້ວຍງູກໍໄປທາງນີ້ນີ້ເລີຍ. ສຸດແລ້ວພີ່ນ້ອງເອີຍ ໄປຕໍ່ບໍ່ໄດ້ລະ. ຖ້າວ່າເປັນລົດໄຖຊິງນີ້ເຂົາເຈົ້າເອົາຂ້າມໄປຢູ່. ລົດຈັກນີ້ເຮົາຕ້ອງໃສ່ແພໄປພີ່ນ້ອງເອີຍ ໃສ່ແພ ຫຼືວ່າໃສ່ເຮືອຂ້າມໄປ. ບ່າວໂຕມາຄົນດຽວພີ່ນ້ອງເອີຍ ບໍ່ກ້າຂ້າມໄປ ມາຄົນດຽວ. ອີກຢ່າງກະນ້ຳມັນກໍໃຫຍ່ແດ່ພີ່ນ້ອງເອີຍ. ເຮົາຂ້າມໄປທາງນັ້ນ ເຮົາກໍຕ້ອງໃຊ້ງົບພີ່ນ້ອງເອີຍ ໃຊ້ທຶນ ເພື່ອຕໍ່ການເດີນທາງ ຕ້ອງໃຊ້ແພ ເຮົາຕ້ອງຈ້າງເຂົາເຈົ້າ ຄົນທາງບ້ານ ປະຊາຊົນທາງບ້ານນີ້ເອົາຂ້າມໃຫ້ ເອົາຂ້າມໄປໃຫ້. ຄັນໜຶ່ງນີ້ ສະໄໝອີ່ພໍ່ເຂົາເຈົ້າເອົາຂ້າມນີ້ 20 ປາຍພັນພີ່ນ້ອງເອີຍ ແລ້ວດຽວນີ້ປະມານ 50 ໜ້າຈະໄດ້ຢູ່. ນ້ຳປຸຍກໍປະມານນີ້ເລີຍ. ປະມານນີ້ເລີຍ ຕ້ອງໃສ່ແພຂ້າມໄປຈັ່ງຊັ້ນເລີຍ. ໄວ້ມີໂອກາດແລ້ວບ່າວໂຕຊິພາພີ່ນ້ອງໄປ. ໄປພີ່ນ້ອງ ດຽວເຮົາຈະເດີນທາງກັບຄືນກັນເລີຍເນາະພີ່ນ້ອງນະ. ດຽວຈະເດີນທາງກັບຄືນເຂົ້າສູ່ໝູ່ບ້ານແກ້ວກັນເລີຍ. ບ້ານແກ້ວເມື່ອກີ້ບ່າວໂຕມາຫາ ບ່າວໂຕກໍຖ່າຍຄລິບມານຳພີ່ນ້ອງເອີຍ ບ່າວໂຕກໍລືມບໍ່ກົດພີ່ນ້ອງເອີຍ. ພໍມາຮອດທ້າຍບ້ານ ຫາກໍເຫັນວ່າຍັງບໍ່ທັນກົດ. ໂອ້ໂຫ ພີ່ນ້ອງເອີຍ ເສຍດາຍຂະໜາດເລີຍ. ດຽວເຮົາຈະກັບຄືນກັບໄປເຂົ້າໃນໝູ່ບ້ານອີກເທື່ອໜຶ່ງ ກໍອອກໄປທາງນັ້ນກໍຈະເດີນທາງກັບບ້ານກັນແລ້ວພີ່ນ້ອງ ເພາະວ່າບ່າວໂຕບໍ່ໄດ້ເອົາເຂົ້າມານຳ. 12 ໂມງແລ້ວພີ່ນ້ອງ ຕອນນີ້ 12 ໂມງແລ້ວ. ຈະເປັນຈັ່ງໃດກໍລໍຖ້າໄປເບິ່ງນຳກັນເດີພີ່ນ້ອງເອີຍ ວ່າຈະເປັນຈັ່ງໃດ. ໃຫ້ພີ່ນ້ອງ ດຽວເຮົາຈະເຂົ້າໄປໃນໝູ່ບ້ານກັນເລີຍເດີພີ່ນ້ອງເອີຍ. ບ້ານແກ້ວຂອງ ບ້ານນາທາງ ບ້ານນາທາງໃຫຍ່ກວ່າບ້ານຂຽວ. ນັ່ງລົດໃຫ້ລົດມັນເຢັນແດ່ກ່ອນ ເພາະວ່າບ່າວໂຕ້ມາໄກເດ້ພີ່ນ້ອງເອີຍ ມື້ນີ້ບ່າວໂຕ້ມາຄົນດຽວ ມາໄກ ຢູ່ບ້ານຫ້ວຍເດື່ອມາຫາບ້ານນາທາງກໍປະມານຊົ່ວໂມງກວ່າ ແລ້ວກໍຢູ່ບ້ານນາທາງມາຫາບ້ານແກ້ວກໍປະມານ 40 ນາທີ 50 ນາທີ ກໍຖືວ່າເດີນທາງໄກຢູ່ມື້ນີ້ ໄປຈົນຮອດບ້ານ ໄປຈົນຮອດນ້ຳຕົວນັ້ນແລ້ວຂ້າມບໍ່ໄດ້ພີ່ນ້ອງເອີຍ. ໂອເຄເນາະພີ່ນ້ອງເນາະ ສຳລັບໃນຄລິບວິດີໂອນີ້ ບ່າວໂຕ້ກໍຕ້ອງໄດ້ຂໍຕົວເດີນທາງກັບບ້ານແລ້ວເດີພີ່ນ້ອງເອີຍ ເພາະວ່າເປັນບັນຍາກາດຕອນທ່ຽງລະ 12 ໂມງ 1 ໂມງລະ ດຽວບ່າວໂຕ້ກໍຊິໄດ້ຂໍຕົວເດີນທາງກັບບ້ານລະກ່ອນ. ບ່າວໂຕ້ກໍບໍ່ໄດ້ເອົາເຂົ້າເອົານ້ຳມານຳ ບ່າວໂຕ້ກໍເລີ່ມຫິວເຂົ້າແລ້ວພີ່ນ້ອງ ດຽວບ່າວໂຕ້ກໍຊິໄດ້ຂໍຕົວເດີນທາງກັບບ້ານກ່ອນ. ດຽວເປັນໃດໆນັ້ນກໍເອົາໄວ້ເຈີກັນມື້ໃໝ່ EP ໜ້າເດີພີ່ນ້ອງເອີຍ. ສຳລັບມື້ນີ້ນະ ສະບາຍດີເດີພີ່ນ້ອງ ສະບາຍດີ.